ເອົາ ເປີດພາບມາໃນຕອນນີ້ພີ່ນ້ອງເອີຍ ຢູ່ທີ່ບ້ານທີ່ເຮືອນນ້ອງມະນາວພີ່ນ້ອງເນາະ. ທາງບ່າວຄຳໄພກໍຊິໄດ້ມາມັດແຂນທັງນ້ອງມະນາວ ແລ້ວກໍທາງອ້າຍເກດມະນີເພິ່ນພີ່ນ້ອງເອີຍ. ກ່ອນອື່ນກໍກາບສະບາຍດີສະຫວັດດີເດີ ພໍ່ແມ່ພີ່ນ້ອງ FC ທີ່ເຄົາລົບ ແລະ ຮັກແພງເບິດສູ່ຜູ້ສູ່ຄົນ ເບິດທຸກໝ່ອງທຸກບ່ອນພີ່ນ້ອງເອີຍ ບໍ່ວ່າຈະຢູ່ທາງພາຍໃນ ຫຼືວ່າຕ່າງປະເທດເນາະ ກໍມາພົບໜ້າພໍ້ຕາກັນຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍ. ມື້ນີ້ກໍມີທາງຍາດພີ່ນ້ອງເນາະ ມາຮ່ວມຄວາມຍິນດີ ມາສະແດງຄວາມຍິນດີນຳທາງນ້ອງມະນາວພີ່ນ້ອງເອີຍ ທີ່ສະຫຼະໂສດເຂົ້າສູ່ປະຕູວິວາ ຫຼືວ່າສ້າງຄອບຄົວໃໝ່ພີ່ນ້ອງເນາະ. ໂຕ ສາວໆ ສະບາຍດີສາວໆ. ໂດຍ ທາງໃດລະເຈົ້າສາວເຈົ້າບ່າວ ທາງໃດລະ? ໂອ້ ເຂົ້າໄດ້ສອງຫໍ່ ແລ້ວກໍຜັດສອງຫໍ່. ເຈົ້າພາບໃຫຍ່ບໍ່ນະ ດວງເທິງນະ? ໄປ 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 ຂຶ້ນ ຂຶ້ນ. ເຈົ້າຂຶ້ນກ່ອນ. ເຈົ້າແຫຼະຂຶ້ນກ່ອນ ຂ້ອຍຂຶ້ນຕາມຫຼັງກໍໄດ້. ໄປພີ່ນ້ອງເອີຍ ໃຫ້ທາງສາວນວນສາວມຸກຂຶ້ນສາກ່ອນພີ່ນ້ອງເນາະ. ເພິ່ນກໍເຮັດແບບບໍ່ໄດ້ເຮັດໃຫຍ່ເຮັດໂຕພີ່ນ້ອງ ເຮັດແບບມັນງຽບໆ ເພາະວ່າໃຫ້ມັນແລ້ວຮີດແລ້ວຄອງ. ສົ່ງຄືນນະ ມາແບ່ງປ້າແລ້ວວ່າໄວ້ໃຫ້ໝູ່ກິນຊະ. ໂອ້ ເພິ່ນສົ່ງຄືນ. ສົ່ງຄືນ. ເອົ້າ ແມ່ນຜູ້ໃດນີ້? ໂດຍ ສະບາຍດີ. ມາຜູກແຂນນ້ອງມະນາວບໍ່? ແມ່ນ ຫາກໍມາດຽວນີ້ ມາແຕ່ເຮືອນ ອັນນີ້ ຍາດພີ່ນ້ອງຢູ່ນີ້ກໍຍັງມາແຕ່ຄືນນີ້ ບໍ່ທັນນອນຈັກ. ໄປ ໄປ ຂຶ້ນໄປນັ້ນເລີຍພີ່ນ້ອງເອີຍ ຂຶ້ນໄປເບິ່ງທາງເຈົ້າສາວເຈົ້າບ່າວເພິ່ນຊະກ່ອນພີ່ນ້ອງເນາະ. ຕອນນີ້ກໍມາຮອດແລ້ວເດ້. ອ້າວ ມາພໍ້ຕູ້ຄຳຢູ່ພີ້ບັດນີ້ຮະ. ໂທ້ ປາກວັນງາມອີ່ຫຼີອັນນີ້. ປ້າເພິ່ນໄດ້ນີ້ເດີ ຂໍອະນຸຍາດເດີ. ເປັນຈັ່ງໃດ ນອນຫຼັບຢູ່ບໍ່? ໂດຍ ໂດຍ ໂດຍ. ບໍ່ຄ່ອຍຫຼັບ. ໄດ້ໄລ່ສຽງຕູ້ບໍ່? ເມື່ອຍ ຕູ້ກະເພິ່ນລ້າງແດ່. ໂດຍ. ນອນບໍ່ຄ່ອຍຫຼັບ ກໍເລີຍລູກຫຼານ ລູກກໍເລີຍລູກຂອງເຂົາ. ໂອ້ ເມົາ ເຮົາກໍຍັງເປັນລູກເປັນເມຍຢູ່ຫັ້ນນະ ກໍເລີຍຄ່ອຍບໍ່ຫຼັບເນາະ. ໂດຍ ນອນກໍບໍ່ຄ່ອຍແບບວ່າຢາກຫຼັບປານໃດເນາະ. ເຮົາບໍ່ລຶ້ງເຄີຍບ່ອນນອນບໍ່ ຫຼືວ່າຈັ່ງໃດ ມັນເມື່ອຍແຫຼະ ແລ້ວຫຼັບໄດ້ຕື່ນບໍ່? ເມື່ອຍ. ໂອ້ ເອົາ ນອນນີ້ລະ ຮຽນກັນ ນ້ອງເຂີຍນ້ອງຊາຍເນາະ ນຳກັນ. ໂດຍ. ເມື່ອຍຫັ້ນຕິວ່າ. ມາກ່ອນໝູ່ ໝູ່ບໍ່ທັນມາ ຫາກຳລັງເຂົ້າມາ ມາກ່ອນ. ເຮັດຈັ່ງໃດເຮີ້ຍບາດນີ້ ເພິ່ນມັດແລ້ວລະບໍ່ແຂນນີ້? ຍັງໆໆ ເບິດມື້. ໂອ້ ເບິດມື້ເນາະ. ໄປຕູ້ຄຳລົ້ມເດ້ ເອີຍ ຊ່າງເປັນແທ້ເນາະ ລາວໄປເຈົ້າຜູ້ດຽວ. ອັນນັ້ນກໍດີພີ່ນ້ອງເອີຍ ຍັງເວົ້າເລື່ອງອັນແມ່ໃຫຍ່ຄຳຢູ່ ຍັງເວົ້າເລື່ອງ ອຸ້ມຂຶ້ນຈັ່ງໃດ ມັນບໍ່ເປັນຕາອຸ້ມແດ່ ອັນຕູ້ສິດ ມັນອະເຮີມໄດ໋ ມັນອະເຮີມ ມັນແບບວ່າ ມັນເຊິ່ນໆສັ່ນໆ ເຮັດຫຍັງບໍ່ຖືກໄດ໋ຕອນນັ້ນນະ. ແມ່ນໆ. ໄປບັດ ຈັກວ່າຈັກແບບໃດເນາະ ຄິດວ່າຜີດອກເຂົາເຫັນແນ່ເນາະ. ຕູ້ ຖ່າຍໄປຕູ້ ຂ້ອຍຈະມັດແຂນເພິ່ນນີ້. ເອົາບໍ່ລົງເບິ່ງເດ້. ມັດແຂນໃຫ້ທາງນ້ອງມະນາວກ່ອນພີ່ນ້ອງເອີຍ ແລ້ວກໍທາງອ້າຍເກດມະນີ. ໃຫ້ທາງສາວໆເພິ່ນມັດສາກ່ອນ ມັດແຂນສາກ່ອນ. ແລ້ວໃຜເຫັນລຸງຄຳບໍ່ ລຸງຄຳບໍ່ເບິ່ງບໍ່ ເນາະ. ໂອ້ຍ ເອົາຫຼາຍເດ້ ມັນສີ່ບ້ານ ເອົາພໍດີ ພໍດີ. ເຮັດແບບລຽບງ່າຍນະ ເຮັດແບບງຽບໆ ນ້ອງມະນາວນີ້. ເບິ່ງເດີ ບາດນີ້ເດີ ຂ້ອຍຊິເຂົ້າໄປມັດແຂນໃຫ້ເພິ່ນກ່ອນເດີ ທາງສາວມົກເດີ. ໂອ້ຍ ອັນນີ້ໂອ້ ກ່າວຄຳຂວັນເດີ ຜົວດຽວເມຍດຽວເດີ ນ້ອງມະນາວເດີ. ໂດຍ ອັນນີ້ ອ້າວ ຜູກແຂນໃຫ້ເຈົ້າ ໃຫ້ຜົວດຽວເມຍດຽວ ໃຫ້ຢູ່ດີມີແຮງເດີ ໃຫ້ຮັກແພງກັນ ມີຫຍັງກະໃຫ້ດູແລຊ່ວຍເຫຼືອກັນ ໃຫ້ຮັກໃຫ້ແພງກັນ ໃຫ້ເຈົ້າມີອາຍຸໝັ້ນຂວັນຍືນເດີ. ອ້າວ ສາທຸ. ອ້າຍເກດ ອ້າວ ຮ້າຍກວດໜີ ຮ້າຍກວດໜີ ດີກວດເຂົ້າ ດີກວດເຂົ້າ ຂ້ອຍນີ້ແຫຼະຜູກແຂນໃຫ້ເຈົ້າ. ອ້າວ ໃຫ້ເຈົ້ານັ້ນຮັກແພງກັນເດີ ກັບນ້ອງມະນາວກໍດີ ໃຫ້ເປັນຜົວດຽວເມຍດຽວ ຜົວແກ້ວເມຍທິບ ຜົວຢິບເມຍແຊວ ເມຍຕຳແຈ່ວ ຜົວເປັນຜູ້ກິນໄດ໋ ບັດນີ້ເນາະ. ອ້າວ ພີ່ນ້ອງເອີຍ ໃຫ້ຮັກແພງກັນ ມາຢູ່ບ້ານພີ້ກໍໃຫ້ຮັກແພງກັນ ເປັນພີ່ເປັນນ້ອງກັນ. ອ້າວ ມີອີ່ຫຍັງແດ່ ເລື່ອງລາວແດ່ ເດັກນ້ອຍກໍປຶກສາຫາລືກັນ ທາງນ້ອງມະນາວເພິ່ນກໍບາງເທື່ອອາດຈະບໍ່ຮູ້ຄວາມແດ່. ເອົາ ໃຫ້ເຈົ້າຢູ່ດີມີແຮງເດີ ສາທຸ ພີ່ນ້ອງເອີຍ. ເຈົ້າລືມບໍ່ນະ? ຂ້ອຍນຶກວ່າຂອງນ້ອງມະນາວນະ. ພີ່ນ້ອງ ຖືວ່າ ເອົາ ເອົາ ບາດນີ້ປ່ຽນໃຫ້ທາງອັນວ່າຄົນອື່ນເຂົ້າ ພີ່ນ້ອງເອີຍ ກັນຫຼາຍຄົນ. ຢ່າມາລູກຫຼານ ຢ່າມາ ຢ່າມາ. ນີ້ແຫຼະພີ່ນ້ອງເອີຍ ນ້ອງມະນາວກະສະຫຼະຄວາມໂສດ ເຂົ້າສູ່ປະຕູວິວາ ສ້າງຄອບຄົວໃໝ່ ພີ່ນ້ອງເນາະ. ກະດີອົກດີໃຈນຳທາງນ້ອງມະນາວ ທີ່ຈະມີຄູ່ຊີວິດມາຊ່ອຍສ້າງຊ່ອຍສາ ພີ່ນ້ອງເອີຍ ຊ່ອຍເຮັດຊ່ອຍຫາຫັ້ນແຫຼະເນາະ ແນວໃດເຮົາຊິຄືບ້ານຄືເມືອງເພິ່ນ. ໝັ້ນຍືນ. ບໍ່ແລ່ນນະ ແຕ່ວ່າມັນຍັງຍາກໂຕອັນໂຄສົກຢູ່ເດ້ເນາະ. ເອົາບໍ່? ທາງເຈົ້າຜູ້ໃຫຍ່ເພິ່ນມາແຕ່ເມື່ອວານນີ້ໄດ໋ ພີ່ນ້ອງເອີຍ ທາງແມ່ສາວບຸນວັນນາ ອັນນີ້ກໍທາງແມ່ເຖົ້າ ແມ່ເຖົ້າໃຫຍ່ເພິ່ນເນາະ ມາຜູກແຂນລູກແຂນຫຼານ ພີ່ນ້ອງເອີຍ ໃຫ້ເຂົາເຈົ້າຮັກແພງກັນ. ເຈົ້າຊິໄປບໍ່ປ້າ? ໃຫ້ທາງປ້າໃຫຍ່ໄປກ່ອນ ພີ່ນ້ອງເນາະ ເພາະວ່າເຮືອນກໍບໍ່ຄ່ອຍກວ້າງປານໃດ ພີ່ນ້ອງເອີຍ ເວລາບັດມີວຽກມີງານກໍອາດຈະຮອມແດ່ໜ້ອຍໜຶ່ງ ຕ້ອງຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງເບິດທຸກຄົນ. ເອົາ ພີ່ນ້ອງເອີຍ ພໍ່ຄົນຫຼໍ່ມາ ເອົ້າ ໂດຍ ສະບາຍດີເດີທາງນັ້ນ. ໂອ້ຍ ຊິມາ ຊິມາ ກຳລັງນີ້ຮະ ກຳລັງຜູກແລ້ວກີ້ນີ້ ແມ່ນ ກຳລັງຜູກແລ້ວ. ນີ້ກໍມີຫຼາຍງານນະພີ່ນ້ອງເອີຍ ທາງງານດອງກໍມີ ຫຼາຍຄູ່ ສອງສາມຄູ່ພີ່ນ້ອງເອີຍ. ເລີ່ມແຕ່ມື້ນີ້ ມື້ອື່ນ ມື້ຮື ມີບຸນແມ່ ມີດອງນຳພີ່ນ້ອງເອີຍເນາະ ເປັນໝູ່ບ້ານໃຫຍ່ພີ່ນ້ອງເອີຍ. ເພາະວ່າໃຜກະຢາກກັນ ມີຢູທູບພີ່ນ້ອງເອີຍ. ເອົ້າ ບ່າວຈິດເອົາອັນເສນາມານຳ. ເອົາເສນາມານຳບໍ່ ບ່າວຈິດນະ? ສະບາຍດີເດີ ເອົາເສນາມານຳ. ເອົາແລ້ວ. ເອົາ ໄປແລ້ວໄດ້ໃດ ເພາະວ່າສະຖານທີ່ກໍບໍ່ກວ້າງປານໃດ ບ່ອນເຮືອນເພິ່ນກໍ ເຮົາຊິໄດ້ລົງກ່ອນພີ່ນ້ອງເອີຍ. ຫຼາຍຄົນກໍປ່ຽນກັນເຂົ້າກັນອອກຫັ້ນນະ. ແມ່ນ ເພາະວ່າຖ້າເຮົາຊິນັ່ງຢູ່ນີ້ກໍຊິຕັນທາງເຈົ້າ. ໂອເຄ ສະບາຍ. ນ້ອງວີນາບໍ່ໄດ້ມານຳ. ມາຜູ້ດຽວກໍບໍ່ມ່ວນແລ້ວ ເຫງົາແລ້ວນີ້. ສະໝຸນມານຳບໍ່ ຫຼືວ່າຜູ້ນີ້ມານຳ? ອັນນີ້ຄົນນັ້ນວ່າໃສ່ເບັດອັນຕຶກມອງເດ້ນີ້ນະ. ແມ່ນ ຜູ້ໃດເຈົ້າພາບໃຫຍ່ກໍດີ. ໂອ້ ສາວເຮັດຫຍັງອັນນີ້? ຫອມແກ້ມກັນກ່ອນ. ໂອ້ ເອົາເລີຍ ເຮົາບໍ່ທັນນຳນີ້. ເອົາແລ້ວ ຄັກອີ່ຫຼີຄູ່ນີ້. ອັນນີ້ແຕ່ແມ່ນ ອຸ້ຍ ອິດສາ ຄົນກຳລັງມີຄວາມຮັກຫວານແຫວວແທ້ນີ້ຮະ. ນ້ອງມະນາວໄດ້ຂ້ອຍໃຫ້ແທ້ບໍ່ ຂ້ອຍເຮັດມີຄູ່. ຢ່າໃຫ້ນະ ສະຫວ່າງຊິໃຫ້ເດນີ້. ຢາກມີຄູ່ ເກງໃຈບໍ່ມີຄູ່ດີກວ່າເຮີ້ຍ. ລາວໃຫ້ຂຶ້ນມາວ່າຊິວ່າ ນີ້ແຫຼະເນາະ ເຮືອນເພິ່ນຮອດແລ້ວບໍ່? ນີ້ແຫຼະພີ່ນ້ອງເອີຍ ທຸກຄົນກໍມາຍິນດີສະແດງຄວາມດີໃຈນຳນ້ອງມະນາວ. ໂອ້ຍ ແມ່ນ ຢາກໃຫ້ກ່ອນແດ່ເນາະ ບ່າວຄຳໄພເພິ່ນໄລ່ເພິ່ນໜ້າອອກມາບັດນີ້. ໂອ້ຍເນາະ ບໍ່ໄດ້ຄວາມດີນຳ ເຫັນເພິ່ນມານັ່ງຄຽງຄູ່ກັນ ຍິ້ມເປັນແປ້ນໄດ້ເພິ່ນ ພໍ້ເພິ່ນຍາມໃດນະ ໄປໜ້ອຍແລ້ວບັດນີ້ເນາະ. ໂອ້ຍ ເວລາເນາະ ນີ້ແຫຼະພີ່ນ້ອງເອີຍ ຍາດພີ່ນ້ອງແຂກຄົນມາຮ່ວມງານ ຄຶກຄື້ນຂະໜາດມື້ນີ້ ເຮັດແບບງຽບໆ ແຕ່ວ່າແຂກມາຮ່ວມຫຼາຍສົມຄວນພີ່ນ້ອງເນາະ. ລົງແລ້ວບໍ່? ລົງແລ້ວບໍ່? ລົງແລ້ວ ລົງແລ້ວ. ຄົນ ບ່າວຈິດຊິເອົາໃບຄວາຍເດ້ນີ້ ເອົາໃບຄວາຍເດ້ນີ້ ໃບຄວາຍເດ້ ຜູກແຂນ ເຮັດຈັ່ງໃດຊະ ໄດ້ຊິໄດ້ໃບຄວາຍບັດນີ້. ເຂົ້າພວກຫົວຢູ່ ໃບຄວາຍ ໄດ້ເລີຍບໍ່? ນອນບໍ່ຫຼັບບໍ່? ຕື່ນເຕັ້ນເດ້ ຕື່ນເຕັ້ນໄດ໋ວ່າ ເຕັ້ນນອນບໍ່ຫຼັບເນາະ. ມື້ສອງມື້ແລ້ວຍັງບໍ່ໄດ້ນອນນະ ຕື່ນເຕັ້ນກະກຽມນີ້ແລ້ວ. ພາຂວັນເພິ່ນກໍງາມໆ ໃດ໋ ບ່າວຈິດນະແມ່ ແມ່ນ ໃຜເຮັດນີ້ ນ້ອງມະນາວ ພາຂວັນຄືງາມແທ້. ງາມອີ່ຫຼີ ງາມເນາະ ແມ່ນໆໆ ນີ້ແຫຼະພີ່ນ້ອງເອີຍ ພາແກ້ວພາຂວັນ ມັດຫຼາຍໆ ຍາກເດ້. ເນາະ ປະມານ ເງິນມັນເຍິນເນາະ ໂທ້ ໝັ້ນເຍິນ ໝັ້ນເຍິນ. ນ້ອງມະນາວກໍຄືກັນເດີ ນ້ອງມະນາວເດີ. ບ່າວຈິດກໍຊິໃຫ້ນ້ອງມະນາວຫອມແກ້ມອ້າຍເກດມະນີຢູ່ບໍ່ນີ້ ຮອບນີ້? ປາກ ສັກປາກກໍໄດ້ເນາະ ບໍ່ທັນເນາະ ກິນນີ້ເນາະ. ມາ ນ້ອງມະນາວມາ. ເພິ່ນວ່າຈັກບາດກໍໄດ້ ບາດບ່າວຈິດເຮົາກໍໃຫ້ນ້ອງອັນມີນາຫອມແກ້ມເຈົ້າເນາະ. ອ້າວ ພີ່ນ້ອງເອີຍ ງາມອີ່ຫຼີຄູ່ນີ້ ສົມນ້ຳສົມຕອນເນາະ. ດີໃຈນຳຫັ້ນແຫຼະພີ່ນ້ອງເອີຍເນາະ. ແມ່ນ. ວ່າບໍ່ໄດ້ນອນເນາະ ນອນບໍ່ຫຼັບເນາະ. ດີໃຈເນາະ ວ່ານັ້ນເນາະ ດີໃຈ ແມ່ນ ດີໃຈແຮງ ດີໃຈແຮງ ຈົນວ່າຊຶ້ງແຮງນະ ນ້ອງມະນາວນະ. ຄັນແລ້ວງານນີ້ກໍຖືວ່າ ໂອ້ຍເນາະ ນ້ອງມະນາວດີໃຈ ມັນເບົາວົງແລ້ວເນາະ ແລ້ວງານແຕ່ງນີ້. ດີໃຈແລ້ວບໍ່ເນາະ ຖືວ່າເປັນງານ ແມ່ນ ງານທີ່ວ່າຫຼາຍໆຄົນກໍຖ້າລຸ້ນເບິ່ງຢູ່ ແລ້ວກໍໃນເມື່ອມັນສຳເລັດເສັດສິ້ນໄປກໍສະຫວ່າງໃຈ ສະຫວ່າງໃຈທັງຄອບຄົວເພິ່ນນະ. ແມ່ນ ທາງ FC ກໍຖ້າລຸ້ນເບິ່ງຢູ່ຫັ້ນນະ ພີ່ນ້ອງເອີຍ. ຮອດມື້ນີ້ກໍຖືວ່າ ພໍ່ຜູ້ໃຫຍ່ນຳຖ່າຍເບິ່ງນຳ ພໍ່ກໍເບິ່ງຢູ່ພີ່ນ້ອງເນາະ ຄລິບເມື່ອຄືນນີ້ຫາບໍ່ໄດ້ມາ ມາຄ່ຳເມື່ອຄືນນີ້ກໍໄດ້. ກໍຕ້ອງຕື່ນເຕັ້ນເປັນທຳມະດາແຫຼະ ເພາະວ່າຄັ້ງແລກເນາະທີ່ວ່າສະຫຼະໂສດ. ແນວນັ້ນແຫຼະເນາະ. ເອົາ ມີແຕ່ຊິປະມານນີ້ແຫຼະພີ່ນ້ອງເນາະ ດຽວຊິຖ່າຍບັນຍາກາດ ກໍໄປຊິເບິ່ງກັນ ອັນນີ້ແຫຼະ ໃນງານເນາະ. ແມ່ນໆ ບັນຍາກາດໃນງານ ມີແຕ່ວ່າຮັກແຮງແພງກັນເດີເນາະ. ຈັ່ງໃດກໍກ່ອນຊິອັນນ່າລົງໄປພີ່ນ້ອງເນາະ ກ່ອນຊິຖ່າຍບັນຍາກາດໃຫ້ກັບພໍ່ແມ່ພີ່ນ້ອງ FC ເບິ່ງ ກໍດຽວຂໍເບິ່ງຄວາມຮັກຄວາມແພງເພິ່ນກ່ອນ. ແພງເມຍຢູ່ບໍ່? ແພງບໍ່? ແພງແຮງບໍ່? ແພງແຮງ. ໂອ້ຍ ແນວມັນແຫຼວເນາະ. ແພງເມຍແຮງນີ້ ຫອມແກ້ມ ຊີ້ໄດ້ບໍ່? ແພງຫັ້ນແຫຼະລາວວ່າ ໄດ້ເນາະ. ໂອ້ ຢ້ຽມ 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 ອາຈານ ຢ້ຽມ ເອົາ ລອງດູ ດູ. ເອີຍ ຫວານແຫວວອີ່ຫຼີນີ້ຫະ. ຮະ ເນາະ ນ້ອງມະນາວເດ້ ແພງຢູ່ບໍ່ຜົວນີ້? ແພງແຮງບໍ່? ແພງແຮງ ແພງແຮງ. ຫອມແກ້ມໂຊດູ. ໂອ້ຍ ໂຊແຕ່ມື້ນີ້ເດ້ພີ່ນ້ອງເນາະ. ແມ່ນ ໂຊ FC ຫຼາຍນີ້ ເຂົາຊິວ່າ ໂອ້ຍ ບໍ່ໄດ້ຫັ້ນເນາະ ບໍ່ມີວຽກມີງານ ບໍ່ໄດ້ຫັ້ນເນາະ. ໂຊແຕ່ມື້ນີ້ເນາະ. ໂຊໄດ້ແຕ່ມື້ນີ້ເດ້. ມື້ຕໍ່ໄປແມ່ນລັກກັນຫອມໃຫ້ຄົນອື່ນເຫັນໄດ໋. ແມ່ນ ມື້ໜ້າລັກຫອມເດີ ມື້ໜ້າເດີ. ເອົາ ບາດນີ້ພີ່ນ້ອງເອີຍ ດີໃຈ ດີໃຈນຳເນາະ ໃຈຫຼາຍໆເນາະ. ດີໃຈນຳພີ່ນ້ອງເອີຍ. ຄົນງາມ ກໍຊິໄດ້ລົງມັນລຸ່ມສາກ່ອນພີ່ນ້ອງເອີຍ ປ່ຽນໃຫ້ອັນວ່າຍາດພີ່ນ້ອງເພິ່ນຫຼາຍໆຄົນກໍຢາກມາຜູກແຂນມັດແຂນທາງນ້ອງມະນາວພີ່ນ້ອງເນາະ. ກໍຕ້ອງປ່ຽນກັນຂຶ້ນກັນລົງພີ່ນ້ອງເອີຍ ເພາະວ່າເພິ່ນກໍຕັ້ງພັກຜ່ອນຢູ່ໃນເຮືອນພີ່ນ້ອງ. ແມ່ນໆ ງາມແຮງ. ເວລາຖ່າຍ ເວລາລົງກັບເພິ່ນ. ໄປບາດນີ້ພີ່ນ້ອງເອີຍ ທາງເຮົາເອງກໍຊິໄດ້ລົງຖ່າຍພາບບັນຍາກາດໃນງານໃຫ້ອັນພໍ່ແມ່ພີ່ນ້ອງ ຫຼືວ່າ FC ໄດ້ເບິ່ງໄດ້ຊົມກັນໃນງານແຕ່ງມື້ນີ້ພີ່ນ້ອງເອີຍເນາະ ທີ່ວ່ານ້ອງມະນາວເພິ່ນສະຫຼະຄວາມໂສດເຂົ້າສູ່ປະຕູວິວາພີ່ນ້ອງເອີຍ. ໄປໆ ພີ່ນ້ອງເອີຍ ໄປເບິ່ງທາງສາວໆເພິ່ນຕອນນີ້ກໍດີ ວ່າເພິ່ນກຳລັງເຮັດອີ່ສັງຢູ່ພີ່ນ້ອງເນາະ. ແຂກຄົນ ທາງພະແນກແມ່ຄົວນີ້ຫະ ພະແນກແມ່ຄົວນີ້ກິນເຂົ້າກິນນ້ຳແລ້ວບໍ່ນີ້? ກິນແລ້ວເນາະ. ຜູ້ກຳລັງກິນກໍມີພີ່ນ້ອງເອີຍ ທາງນັ້ນນະ. ໂຕ ມີແຕ່ອັນເບຍລາວຕັ້ງສະຫຼາຢູ່ ຄືບໍ່ກິນອັນນີ້ ບໍ່ມີຜູ້ໄຂໄດ້ພີ່ນ້ອງເອີຍ ມັນໄຂບໍ່ເປັນ. ມີແຕ່ຜູ້ໄຂບໍ່ເປັນພີ່ນ້ອງ ບໍ່ມີຜູ້ກິນຊ້ຳ. ແມ່ນ ເພາະວ່າຊິພ້ອມປ່ອຍວັນທີ 27. ເອົາ ໂອເຄພີ່ນ້ອງເອີຍ ຫຼາຍນາທີແລ້ວເດ້ພີ່ນ້ອງເນາະ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເອີຍ ທ້າຍສຸດ ສຸດທ້າຍກໍຄືເວົ້າຫັ້ນແຫຼະພີ່ນ້ອງເອີຍ ກໍສະແດງຄວາມດີໃຈ ແລ້ວກໍສະແດງຄວາມຍິນດີນຳທາງນ້ອງມະນາວຫຼາຍໆ ພີ່ນ້ອງເອີຍ ທີ່ໄດ້ມີຄູ່ສາມີ ຫຼືວ່າຄູ່ສ້າງຄູ່ສົມ ທີ່ຈະມາຊ່ອຍສ້າງຊ່ອຍຫາ ຊ່ອຍພາເຮັດພາສ້າງພາຄືພາວ່າພີ່ນ້ອງເນາະ. ຈັ່ງໃດກໍຂໍໃຫ້ຮັກແພງກັນຫຼາຍໆເດີ ທາງຄູ່ນ້ອງມະນາວ ແລະກໍທາງອ້າຍເກດມານີ ພີ່ນ້ອງເອີຍ ໃຫ້ຮັກແພງກັນຈົນເຖົ້າຈົນແກ່ພຸ້ນແຫຼະ ຈົນວ່າໄມ້ເທົ້າຍອດທອງ ກະບອງຍອດເພັດ ພີ່ນ້ອງເອີຍ. ສຳລັບຄລິບນີ້ທາງບ່າວຄຳໄພເອງກໍຊິຂໍຕົວກ່ອນເດີ. ຜິດພາດປະການໃດ ຄຳເວົ້າຄຳຈາອາດຈະບໍ່ມ່ວນນວນຫູ ພີ່ນ້ອງເອີຍ ກໍຕ້ອງກາບຂໍໂທດຂໍອະໄພນຳ FC ຫຼືວ່ານຳແມ່ໆ FC ເບິດສູ່ຄູ່ສູ່ຄົນຫັ້ນແຫຼະ ພີ່ນ້ອງເນາະ ທີ່ເຂົ້າມາເບິ່ງມາຊົມຄລິບຂອງບ່າວຄຳໄພຕັ້ງແຕ່ຕົ້ນຕະຫຼອດມາ ພີ່ນ້ອງເອີຍ. ກໍຂໍໃຫ້ພໍ່ແມ່ພີ່ນ້ອງເບິດທຸກຄົນຈົ່ງຢູ່ດີມີແຮງ ສຸກກາຍສະບາຍໃຈ ລ່ຳລວຍເງິນຄຳເບິດສູ່ຄູ່ສູ່ຄົນ. ໄວ້ພໍ້ກັນໃໝ່ໃນຄລິບຕໍ່ໄປ. ສຳລັບຄລິບນີ້ສະບາຍດີເດີ ພີ່ນ້ອງເອີຍ.